ລີ່ມຕົ້ນການແຂ່ງຂັນຢ່າງເປັນທາງການ ສີແດງລຸກຈາກຊ້າຍຫາຂວາ ທີມຊາດລາວໄດ້ໄທບານກ່ອນ ທີມຊາດເນປານຊຸດສີຟ້າບຸກຈາກຂວາຫາຊ້າຍ. ເປີດມາເສົາສອງ ທຸບ ພະຍາຍາມຈະທຸບ ແຕ່ວ່າ ໂອ້ ບານມັນຍ້ອນຫຼັງຄືນ ບານອອກຫຼັງໄປເນາະ. ເຕະແຈຄັ້ງທີສອງຂອງທີມຊາດລາວ ເຕະແຈສອງຄັ້ງຕິດຕໍ່ກັນເນາະ. ເຈົ້າ ກໍຖືວ່າໄດ້ລຸ້ນກົດດັນໃນຈັງຫວະເປີດແຈຂອງພຸດທະວົງ ສັງວິໄລ. ເຈົ້າ ເບິ່ງຄືນພາບຊ້າ ຈັງຫວະເປີດແຈຂອງພຸດທະວົງ ສັງວິໄລ ເປີດເຂົ້າມາ ໂອ້ ຈັງຫວະທຸບເນາະ ໂອ້ ທຸບຜິດຫຼັກຜິດຫຼ່ຽມ ບານອອກຫຼັງ. ເອົ້າ ຮຽບຮ້ອຍ ໂອ້ໂຫ ຕັດພາບມາເປັນປະຕູແລ້ວ ໂອ້ໂຫ ເອົາລະ ໂອ້ ລຸ້ນປະຕູຂຶ້ນນຳຈາກລູກເຕະແຈໄດ້ຜົນ ໂອ້ ຂຶ້ນນຳໄວ ໃສ່ສະກໍໄດ້ ເອົາແລ້ວ ທີມຊາດລາວເຈົ້າບ້ານຂຶ້ນນຳທີມຊາດເນປານ 1 ປະຕູຕໍ່ 0. ເຈົ້າ ຖືວ່າໄດ້ປະຕູ ນີ້ມາແລ້ວພາບຊ້າ ເບິ່ງຄືນຈັງຫວະເປີດມາ ໂອ້ໂຫ ໂອ້ ຄົນດຽວເລີຍ. ເຈົ້າ ຖືວ່າໜີໂຕປະກົບໄດ້ດີເນາະ ທາງດ້ານຂອງດາມົດ ທອງຄຳສະຫວັດ. ໂອ້ໂຫ ເອົາຈົນໄດ້ ໃສ່ສະກໍໄດ້ ດາມົດ ທອງຄຳສະຫວັດ. ເຈົ້າ ເປັນ ດາມົດນີ້ມາຈາກ ເບິ່ງໃຜຈະເປັນຜູ້ສັງຫານລູກຟຣີຄິກນອກເຂດໂທດ. ເອົາລະ ຈັບຕາຕິດຕາມເບິ່ງທ່ານຜູ້ຊົມ ຟຣີຄິກລູກນີ້ ລຸ້ນປະຕູຂຶ້ນນຳ ປະຕູທີສອງຈາກລູກຟຣີຄິກ ຈັງຫວະນີ້ ປັ່ນ ໂອ້ໂຫ ຕິດກຳແພງ ໂອ້ ປັ່ນໂຄ້ງໆຂອງບຸນພະຈັນ ບຸນກອງ ບໍ່ຜ່ານກຳແພງຂອງທີມຊາດເນປານ. ສອງບານຢູ່ ເກັບຈັງຫວະສອງໄດ້ເນາະ ເນປານ ແຕ່ວ່າເສຍການປະມາດໃຫ້ທີມຊາດລາວ. ເອົາລະ ທັນບໍ່ ຍັງທັນຢູ່ ພິກມາ ໂອ້ ສວຍ ຈັງຫວະນີ້ ໂອ້ໂຫ ໄດ້ຟາວ ໂອ້ໂຫ ໂອ້ຍ ຕ້ອງຊົມເຊີຍ ເຈົ້າ ຄວາມສາມາດສະເພາະໂຕຂອງໝາຍເລກ 15 ເຈົ້າ ໂອ້ ໂດດເດັ່ນ ໂອ້ ທັກສະ ຄວາມສາມາດສະເພາະໂຕ ໂອ້ ສຸດຍອດເລີຍ. ເຈົ້າ ເບິ່ງພາບຊ້າ ພາບຊ້າ ຈັງຫວະທີ່ວ່າເຕະລອດຫວ່າງຂາໄປໄດ້ ຈະພິກໄປ ຖືວ່າຕັດຟາວເລີຍທາງເບື້ອງຂອງວິມານ ປານເດ. ເຈົ້າ ໄດ້ຂອງບານໄປດຶງ ເອົາ ລຸຍມາ ຍິງສວນແລ້ວຍິງໄກ ເອົາ ໂອ້ຍ ໂອ້ຍ ເປັນປະຕູ ໂອ້ໂຫ ໂອ້ ກົດດ້ວຍຂວາ ໂອ້ໂຫ ນີ້ຄົງໝັ້ນໃຈ ຍິງດ້ວຍຄວາມໝັ້ນໃຈເລີຍ ປະທານປີເຕີ ພັນທະວົງ. ເຈົ້າ ໂອ້ ກົດດ້ວຍຂວາຫາຍເລີຍ ໂອ້ໂຫ 2-0. ໂອ້ ຖືວ່າບານຍິງແລ້ວມັນໄປຕົກພື້ນ ແລ້ວເຮັດໃຫ້ທາງເບື້ອງຂອງຄີຣັນ ຄຽມຈ້ອງ ຖືວ່າກາຈັງຫວະຕົກພາດ. ໂອ້ ເປັນປະຕູທີສອງໃຫ້ກັບທີມຊາດລາວ ອອກນຳເນປານ 2 ປະຕູຕໍ່ 0 ຈາກປີເຕີ ພັນທະວົງ. ໄດ້ຂຶ້ນມາຈາກ U19 ເຈົ້າ U20. ເບິ່ງຈັງຫວະພາບຊ້າທ່ານຜູ້ຊົມ ຈັງຫວະທີ່ວ່າພຸດທະວົງໄຫຼໃຫ້ປີເຕີ ແລ້ວກົດດ້ວຍຂວາ ບານຕົກພື້ນ ທາງເບື້ອງຂອງຄີຣັນ ຄຽມຈ້ອງ ຖືວ່າກາຈັງຫວະບານຕົກພາດເລີຍ. ໂອ້ ຖືວ່າໝົດສິດທີ່ຈະປ້ອງກັນໃນລູກນີ້. ໂອ້ ຕ້ອງຊົມເຊີຍປີເຕີ ຍິງງາມ ໂອ້ໂຫ ໂອ້ໂຫ ບານມັນຮຸບລົງເລີຍ. ໂອ້ໂຫ ສຸມັນ ເສດຖາ ເປີດຍາວຂຶ້ນມາເລີຍ. ໂອ້ຍ ລະວັງກະດິນ ລະວັງ ຫຼາອັນຕະລາຍ ຍິງສວນ ໂອ້ໂຫ ໄປເດ້ ໂອ້ໂຫ ລອດພົ້ນຈາກການເສຍປະຕູໄປຢ່າງຫວຸດຫວິດ. ໂອ້ໂຫ ຈັງຫວະສວນກັບ ໂຕ້ກັບຂອງເນປານ ໂອ້ໂຫ ອັນຕະລາຍ. ເຈົ້າ ທີມຊາດລາວນີ້ປະໝາດບໍ່ໄດ້ ມອບໜ້າທີ່ກັບພຸດທະວົງ ສັງວິໄລເນາະ ຈັງຫວະນີ້ ຫຼືວ່າຈະເປັນປີເຕີ ໂອ້ ປີເຕີ ເອົ້າ ໂອ້ໂຫ ປີເຕີ ໂອ້ໂຫ ໃຈຄໍປີເຕີ ໂອ້ໂຫ ຫຼອກຍິງເລີຍປີເຕີ. ຢຸດກາກີ ໂອ້ ຕ້ອງໄດ້ທຸບຖິ້ມອອກມາຈັງຫວະນີ້ ຈັງຫວະການຍິງຟຣີຄິກຂອງປີເຕີ ພັນທະວົງ ແຕ່ວ່າຍັງບໍ່ຜ່ານມືທາງເບື້ອງຂອງຄີຣັນ ຄຽມຈ້ອງ. ຍັງກາກີ ຍັງເຂົ້າມາ ຍັງກາກີ ຕັກຍາວຂຶ້ນມາເລີຍ. ເອົາແລ້ວ ຈັງຫວະນີ້ອອກ ຍັງບໍ່ເປີດມາໄດ້ ພິກມາໄດ້ບໍ່ ເນປານ ຈັງຫວະນີ້ຍິງ ຊ້ຳ ແກ້ໄຂ ໂອ້ໂຫ ແກ້ໄຂອອກມາ ແກ້ໄຂປອດໄພກ່ອນ ແຕ່ວ່າຍັງບໍ່ພົ້ນເຂດອັນຕະລາຍ. ໄຫຼເຂົ້າມາທາງແຄມເສັ້ນ ເອົ້າ ກຳມະການ ໂອ້ໂຫ ຈຸດໂທດ ໂອ້ໂຫ ເອົາແລ້ວ ໂອ້ໂຫ ພາບຊ້າມາໃຫ້ເຫັນເບິ່ງ ພາບຊ້າມາແລ້ວ ລຸຍຂຶ້ນມາ ໂອ້ ຈັງຫວະນີ້ ຜູ້ສັງຫານຈຸດໂທດຂອງທີມຊາດເນປານກໍຄືໝາຍເລກ 21 ໝາຍເລກ 21 ມານິສ ກາກີ ເຈົ້າ ມານິສ ດາກີ. ມານິສ ດາກີ ເຈີກັບກົບ ລູກພະທິບ ກົບ ເຊັບໄດ້ຫຼືບໍ່ ຈຸດໂທດ ມານິສ ດາກີ ຍິງ ໂອ້ໂຫ ໄປຄົນລະທາງ ກົບ ຍິງໄດ້ຢ່າງເດັດຂາດເນາະ. ໂອ້ໂຫ ເອົາລະ ໄລ່ມາເປັນ 1 ປະຕູຕໍ່ 2. ເຈົ້າ ຖືວ່າສອງນັດຕິດຕໍ່ກັນແລ້ວ ຖືວ່າສາມາດຍິງປະຕູໃສ່ທີມຊາດລາວໄດ້ ທາງເບື້ອງຂອງມານິສ ດາກີ. ເບິ່ງພາບຊ້າ ຈັງຫວະຍິງຈຸດໂທດ ຖ້າຫາກວ່າຍິງບໍ່ເຂົ້າກໍມີໂອກາດທີ່ວ່າຈະໄດ້ຍິງໃໝ່ ເນື່ອງຈາກວ່າຜູ້ຫຼິ້ນຂອງທີມຊາດລາວຖືວ່າແລ່ນເຂົ້າມາໃນກອບເຂດໂທດກ່ອນ ທີ່ວ່າ ເຈົ້າ ຜູ້ຫຼິ້ນຂອງເນປານຈະຍິງຈຸດໂທດ. ແຕ່ວ່າຜູ້ຕັດສິນກໍຈ້ອງເບິ່ງແລ້ວ ແຕ່ວ່າປະຕູນີ້ເຂົ້າ ກໍເລີຍໃຫ້ເປັນປະຕູເລີຍ. ເນປານເຮັດໄດ້ຫຼືບໍ່? ຕອນນີ້ນຳຢູ່ 2-1 ໃກ້ຈະປະສົບຜົນສຳເລັດແລ້ວ. ຈັງຫວະນີ້ສະກັດຂຶ້ນມາໄດ້ ໂອ້ໂຫ ແກ້ໄຂມາ ໄຫຼອອກມາທາງແຈຂວາ ເນປານ ຄວັດເຂົ້າໄປ ໂອ້ໂຫ ເສຍລູກເຕະແກ່ໃຫ້ກັບທີມຊາດເນປານ. ໂອ້ ຖືວ່າເບິ່ງພາບຊ້າທ່ານຜູ້ຊົມ ຈັງຫວະທີ່ວ່າຕັດມາຂວາຂອງພິຕິດ ຍົກຂຶ້ນມາກໍຕິດທາງຝັ່ງຂອງພຸດທະວົງ ສັງວິໄລ ກໍຖືວ່າເປັນເຕະແຈທຳອິດຂອງເກມຂອງເນປານ ກວ່າຈະໄດ້ ຖືວ່ານາທີທີ 92. ເອົາລະ ເຕະແຈຈາກແຈຂວາ ເປີດເຂົ້າມາ ໂອ້ໂຫ ອອກຫຼັງປະຕູໄປ ໂອ້ໂຫ ໃຈກອບໃຈຫງາຍ ກອງເຊຍຂອງທີມຊາດລາວ ໂອ້ໂຫ ຕາໜ່າງເດັງນຶກວ່າຮຽບຮ້ອຍແລ້ວ ແຕ່ວ່າ ເຈົ້າ ສຸດທ້າຍບານໄປຕຳຕາໜ່າງທາງດ້ານນອກເນາະ ເບິ່ງຄືນ ໂອ້ ຕົວ ເພງຕົວຫົວ ເຈົ້າ ຈິກ ແຕ່ວ່ານີ້ ໂອ້ໂຫ ບານຂ້າມຄານອອກໄປ. ເອົາລະ ຕອນນີ້ທົດເວລາໄປແລ້ວ ຍັງໃຫ້ໂອກາດຂອງທີມຊາດເນປານຢູ່. ກຳມະການຕັດສິນກາງສະໜາມ ນັບຖອຍຫຼັງ ແລະ ໃນທີ່ສຸດ ສິ້ນສຸດການແຂ່ງຂັນ. ໂອ້ ລາວເຮັດໄດ້ເນາະ ເຈົ້າ ທີມຊາດລາວເຮັດໄດ້ເນາະ. ໂອ້ ສ້າງປະຫວັດສາດ ເອົາຊະນະທີມຊາດເນປານ.